ໃນຕອນບ່າຍວັນທີ 10 ກຸມພາ 2026 ນີ້, ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ, ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ພ້ອມດ້ວຍຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງ ປະຈຳເຂດເລືອກຕັ້ງເມືອງປາກກະດິງ ໄດ້ລົງໂຄສະນາຫາສຽງນຳສະເໜີໂຕຕໍ່ກັບພະນັກງານຫຼັກແຫຼ່ງຂອງເມືອງປາກກະດິງ ໂດຍກຽດຮ່ວມນຳພາຂະບວນການເລືອກຕັ້ງຄັ້ງນີ້, ໂດຍແມ່ນທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ປະທານສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ, ຜູ້ຮັບສະໝັກສະມາຊິກສະພາແຫ່ງຊາດ ນຳເບີ 1 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ, ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານຄະນະກຳມະການຊີ້ນຳການເລືອກຕັ້ງຂັ້ນແຂວງ, ຜູ້ສະໝັກນຳເບີ 2, ມີຄະນະກຳມະການຮັບຜິດຊອບວຽກງານການເລືອກຕັ້ງຂັ້ນແຂວງ, ເມືອງ, ຄະນະຫົວໜ້າຫ້ອງການ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຕະຫຼອດຮອດພະນັກງານວິຊາການພາຍໃນເມືອງເຂົ້າຮ່ວມ. ໃນພິທີ ທ່ານ ແກ້ວ ວົງທອງ ກົມມະແສງ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ຕາງໜ້າໃຫ້ກັບຄະນະກຳມະການເລືອກຕັ້ງພາຍໃນເມືອງ ໄດ້ລາຍງານການຫ້າງຫາກະກຽມວຽກງານໃນດ້ານຕ່າງໆ ເພື່ອກຽມໃຫ້ແກ່ບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ໃຫ້ກັບຜູ້ເຂົ້າຮ່ວມໄດ້ຮັບຊາບ. ທົ່ວເມືອງປາກກະດິງ, ພົນລະເມືອງທັງໝົດຕາມສຳມະໂນມີ 57,850 ຄົນ, ຍິງ 28,897 ຄົນ. ຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວມີ 40,510 ຄົນ, ຍິງ 20,774 ຄົນ. ຜູ້ສາມາດປ່ອນບັດຕົວຈິງພາຍໃນເມືອງປາກກະດິງ 35,685 ຄົນ, ຍິງ 18,000 ກວ່າຄົນ. ຜູ້ມີສິດໄປປ່ອນຢູ່ທ້ອງຖິ່ນອື່ນມີ 2,939 ຄົນ, ຍິງ 1,300 ກວ່າຄົນ. ຜູ້ໄປສຶກສາຮຽນ ຫຼື ເຮັດວຽກຢູ່ຕ່າງປະເທດມີ 1,886 ຄົນ, ຍິງ 1,331 ຄົນ. ຜູ້ມີສິດປ່ອນບັດເລືອກຕັ້ງມາຈາກທ້ອງຖິ່ນອື່ນມີ 646 ຄົນ, ຍິງ 180 ຄົນ, ແບ່ງອອກເປັນ 28 ໜ່ວຍປ່ອນບັດ. ນອກຈາກນີ້, ການຫ້າງຫາກະກຽມວຽກງານໃນດ້ານອື່ນໆ ແມ່ນເຫັນວ່າມີຄວາມພ້ອມ 100 ສ່ວນ 100. ຈຸດປະສົງໃນການລົງໂຄສະນາຫາສຽງໃນຄັ້ງນີ້ ກໍເພື່ອແນໃສ່ໃນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ມີປະສິດທິພາບ, ປະສິດທິຜົນ ແລະ ເຂັ້ມງວດຕາມລະບຽບກົດໝາຍ, ໂດຍແມ່ນຂັ້ນຕອນໜຶ່ງທີ່ມີບົດບາດຕັດສິນຕໍ່ຜົນການເລືອກຕັ້ງ, ເປັນການສະໜອງຂໍ້ມູນຂ່າວສານຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ທັງເປັນການສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ ແລະ ຜູ້ສະໝັກຮັບເລືອກຕັ້ງໄດ້ພົບປະ ແລະ ແລກປ່ຽນຄຳເຫັນເຊິ່ງກັນແລະກັນ ກ່ອນການເລືອກຕັ້ງ ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອພິຈາລະນາ ແລະ ຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຕະຖານກວ່າໝູ່ ເພື່ອເປັນຕົວແທນຂອງຕົນ ປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ. ເຊິ່ງໃນນີ້ ຜູ້ຮັບສະໝັກສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ປະກອບມີ 10 ທ່ານ, ຍິງສອງທ່ານ, ເລືອກເອົາເຈັດທ່ານ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ປະຈຳເຂດເລືອກຕັ້ງເມືອງປາກກະດິງ ປະກອບມີເຈັດທ່ານ, ຍິງສອງທ່ານ.